ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການພູມພື້ນແຜ່ນລາວ, ເປັນລາຍການທີ່ຈະນຳສະເໜີເລື່ອງຂອງປະຫວັດສາດວັດທະນະທຳ ຫຼາຍສິ່ງຫຼາຍຢ່າງກ່ຽວກັບເມືອງລາວ. ຕັ້ງແຕ່ກາງເດືອນມີນາປີ 2024 ໄດ້ມີການຄົ້ນພົບພະພຸດທະຮູບໂດຍບັງເອີນຢູ່ທີ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ກໍເລີຍເຮັດໃຫ້ເລື່ອງລາວຂອງອານາຈັກສຸວັນນະໂຄມຄຳ, ອານາຈັກເກົ່າແກ່ທີ່ມີຕຳນານມາຫຼາຍກວ່າ 1000 ປີ, ກັບມາເປັນກະແສ, ກັບມາຢູ່ໃນຄວາມສົນໃຈຂອງສັງຄົມອີກຄັ້ງ. ສະນັ້ນ, ມື້ນີ້ພວກເຮົາກໍເລີຍພາທ່ານຜູ້ຊົມນັ້ນມາຢູ່ກັບທ່ານ ຫຸມພັນ ລັດຕະນະວົງ, ຜູ້ທີ່ເພິ່ນໄດ້ຄົ້ນຄວ້າ ແລະ ຂຽນປຶ້ມຫົວນີ້ ສຸວັນນະໂຄມຄຳ ບູຮານນະສະຖານແຫ່ງຊາດລາວ, ເຊິ່ງເພິ່ນກໍຢູ່ໃນລາຍການກັບພວກເຮົາແລ້ວຕອນນີ້. ສະບາຍດີພໍ່. ເຈົ້າ ສະບາຍດີ. ກ່ອນອື່ນພໍ່ກໍຢາກຂໍສະແດງຄວາມເຄົາລົບບູຊາຄູບາອາຈານເກົ່າແກ່ທີ່ໄດ້ຄົ້ນຄວ້າສຶກສາມາ, ຊຶ່ງອັນນີ້ພໍ່ບໍ່ໄດ້ເວົ້າດ້ວຍໂຕເອງ, ແຕ່ເອົາຂໍ້ມູນທີ່ນັກປາດອາຈານຕັ້ງແຕ່ເກົ່າເພິ່ນໄດ້ບັນທຶກໄວ້. ເຊັ່ນຕົວຢ່າງ ສຸວັນນະໂຄມຄຳເກີດມາແຕ່ມື້ໃດ? ໂດຍ ແລະ ທ່ານ ຟຣາງຊິສ ກາເງຍ ເພິ່ນຢູ່ໃນຄະນະສຳຫຼວດແມ່ນ້ຳຂອງສະໄໝອິນໂດຈີນ ຄືປີ 1866 ຫາປີ 1868 ທີ່ເພິ່ນເດີນທາງຕັ້ງແຕ່ກຳປູເຈຍຂຶ້ນເມືອຮອດທາງເໜືອ ແລ້ວກໍມາຮອດສຸວັນນະໂຄມຄຳນີ້ ແລ້ວເພິ່ນໄດ້ເອົາບັນທຶກຂອງສີລັງກາ. ບັນທຶກສີລັງກາບອກໄວ້ວ່າ ສຸວັນນະໂຄມຄຳນັ້ນຢູ່ໃນຄຣິສຕະສະຕະວັດທີ 5. ສຸວັນນະໂຄມຄຳຢູ່ໃນສະຕະວັດທີ 5 ກໍສະແດງວ່າຄົນສີລັງກາ ຄົນອິນເດຍສະໄໝເກົ່າຫັ້ນແຫຼະ ເຈົ້າ ທາງພາກໃຕ້ ກໍໄດ້ມາເຖິງສຸວັນນະໂຄມຄຳ ກໍໄດ້ມາເຖິງເມືອງລາວສະໄໝນັ້ນ. ເຂົາຈຶ່ງໄດ້ມີບັນທຶກກັບຄືນມາບ້ານເຂົາ ຈຶ່ງມີບັນທຶກ. ກະເຊິ່ງວ່າມີທ່ານ ຟຣາງຊິສ ກາເງຍ ທີ່ກະໄດ້ຢືນຢັນອີກໜຶ່ງຄົນເນາະ ວ່າເຮົາມີອານາຈັກສຸວັນນະໂຄມຄຳນີ້ຕັ້ງແຕ່ສະຕະວັດທີ 5 ແລະ ມີຫຼັກຖານອີກອັນຕື່ມອັນອື່ນອີກບໍ່ພໍ່ ທີ່ແບບຢືນຢັນໄດ້ວ່າສຸວັນນະໂຄມຄຳນີ້ເກົ່າແກ່ແທ້ໃດ ອາຍຸ 1500 ກວ່າປີແທ້ໃດ? ຕາມຕຳນານ ຈະແມ່ນຕຳນານຂອງເຈົ້າຄຳໝັ້ນ ວົງກຸດລັດຕະນະ ເພິ່ນໄດ້ຂຽນຈົກອອກມາຕັ້ງແຕ່ໜັງສືໂບລານ ສະໄໝເກົ່າທີ່ໄດ້ບັນທຶກໄວ້. ນອກນັ້ນກໍມີຕຳນານຂອງໂຍນົກ ເຂົາເຈົ້າກໍໄດ້ກ່ຽວກັບສຸວັນນະໂຄມຄຳ. ກ່ອນອື່ນຈະຕ້ອງຮູ້ວ່າໃນສະຕະວັດທີ 5 ຢູ່ໃນເຂດດິນແດນຂອງສຸວັນນະພູມ ມັນມີນັກຄົ້ນຄວ້າຈີນ, ນັກເດີນທາງຈີນສະໄໝເກົ່າຫັ້ນ ເພິ່ນໄດ້ບັນທຶກໄວ້. ມັນມີເຈິນລະບົກ ແລະ ເຈິນລະນ້ຳ. ເຈິນລະບົກຫັ້ນລະແມ່ນຢູ່ເມືອງລາວ ຕັ້ງແຕ່ຊຽງຂວາງລົງໄປທ່າແຂກ ລົງໄປພວກອັນນີ້ລະເອີ້ນວ່າເຈິນລະບົກ. ໃນເຈິນລະບົກນີ້ ເຮົາເອີ້ນວ່າໂຄຕະປຸລະ ໂຄຕະບຸນ ຫຼື ສີໂຄດຕະບອງ. ຄວາມຈິງແລ້ວນະ ຄົນອິນເດຍສະໄໝເກົ່າຫັ້ນນະ ເຂົ້າມາຢູ່ໃນສຸວັນນະໂຄມຄຳ ແລ້ວກໍມາຕັ້ງສະຖານທີ່ນັ້ນ ອັນນະ ຈັນທະ ຈັນທາ ດິນແດນຂອງພະຈັນ ຄັນຊິເວົ້າ. ແຕ່ຢູ່ໃນອັນນະ ໂຄຕະປຸລະ ໂຄຕະບຸນຫັ້ນ ສະໄໝນັ້ນລະແມ່ນອັນນະ ມີກະສັດໂຄຕະບຸນຫັ້ນນະ ຊື່ເມືອງໂພທິສານຫຼວງ, ຊື່ກະສັດຫັ້ນລະແມ່ນເຈົ້າສິລິວົງສາ. ເຈົ້າສິລິວົງສາຫັ້ນກິນເມືອງໂຄຕະບຸນ ແລ້ວກໍມີລູກສອງຄົນ. ຜູ້ທີໜຶ່ງຊື່ອິນທະວົງສາ ເປັນອ້າຍ, ຜູ້ທີສອງຊື່ທ້າວໄອຍະກຸມານ. ພະເຈົ້າສິລິວົງສານະສະຫວັນນະຄົດແລ້ວ ກໍເລີຍໃຫ້ລູກຜູ້ກົກ ອິນທະວົງສາເນີ້ຍເປັນກະສັດແທນ. ສ່ວນຜູ້ນ້ອງເປັນມະຫາອຸປະລາດ ເປັນຮອງ. ແລ້ວບັດນີ້ສອງອ້າຍນ້ອງນີ້ສະພັດມີລູກ. ຜູ້ອ້າຍມີລູກຊາຍ ເຈົ້າ ຊື່ອິນທະປະຖົມ. ບັດນີ້ຜູ້ນ້ອງຫັ້ນມີລູກຍິງ ຊື່ນາງໂອລະສາ. ແລ້ວເຂົາກໍຕົກລົງໃຫ້ລູກສອງອ້າຍນ້ອງນີ້ເອົາກັນ. ດັ່ງນັ້ນເມື່ອເອົາກັນແລ້ວ ອັນນະ ເມື່ອພະເຈົ້າອິນທະວົງສາຕາຍ ທ້າວໄອຍະກຸມານກໍເລີຍສະຫຼະເອົາລິພົນຂຶ້ນເມືອເກາະເຂີນ. ເກາະເຂີນແມ່ນບ່ອນທີ່ຕັ້ງຂອງສຸວັນນະໂຄມຄຳນັ້ນແຫຼະ. ບາດນີ້ສອງອ້າຍນ້ອງນີ້ ອິນທະປະຖົມກັບນາງໂອລະສາຫັ້ນ ສອງອ້າຍນ້ອງນີ້ເອົາກັນກໍໄດ້ລູກມາ ເອີ້ນວ່າ ສຸວັນນະມຸກຖວານ. ກໍເກີດເຫດຫຼາຍອັນ ພວກໝໍໂຫນໝໍຫຍັງກໍບອກວ່າ ໂອ້ຍ ມັນເຂັດ ມັນຂວາງ ມັນຂວາງໄດ້ເນາະ. ມັນຂວາງນຳອັນນ່າ ສຸວັນນະມຸກຖວານນີ້ ດັ່ງນັ້ນຕ້ອງໃສ່ແພໄຫຼນ້ຳ. ບັດນີ້ຂ່າວຂອງລູກຖືກໃສ່ແພໄຫຼນ້ຳຫັ້ນ ມາຮອດພະຍາໄອຍະກຸມານ ຜູ້ເປັນພໍ່ເຖົ້າ ວານບໍລິວານ ຢູ່ໃນອັນກໍເຂີນຫັ້ນນະ ໃຫ້ໄຕ້ທູບ ໄຕ້ທຽນ ໄຕ້ໂຄມ ບູຊາພະຍານາກ ໃສ່ແພໄຫຼນ້ຳ ໃສ່ໄຫຼນ້ຳຂອງຫັ້ນ ໄປໃຫ້ພະຍານາກ ໃຫ້ນາກຢູ່ໃນແມ່ນ້ຳຂອງຫັ້ນ ອັດຄອນແມ່ນ້ຳຂອງ ເພື່ອບໍ່ໃຫ້ແພຂອງຫຼານຫັ້ນໄຫຼໄປສູ່ທະເລ. ບັດນີ້ໃຫ້ເຮັດ 7 ມື້ 7 ຄືນ ແລ້ວພະຍານາກຈຶ່ງພາກັນໄປກອງກັນຂຶ້ນອັດເປັນດອນຂີ້ນາກ ຢູ່ຫຼີຜີປັດຈຸບັນຫັ້ນ ແລ້ວກໍເຮັດໃຫ້ອັນນ່າ ຫຼານຫັ້ນນະ ສຸວັນນະມຸກຖວານຫັ້ນບໍ່ໄດ້ໄຫຼໄປສູ່ທະເລ. ເມື່ອຫຼານສຸວັນນະມຸກຖວານຫັ້ນນະ ນ້ຳຂອງເຍີງຂຶ້ນແລ້ວກໍໄຫຼກັບຄືນມາຮອດເກາະເຂີນ. ຕຳນານນີ້ຕື່ນຕາຕື່ນໃຈ ອະພິນິຫານແຮງເນາະ ເນາະ. ແຕ່ວ່າຄິດວ່າສະໄໝຕະກີ້ເນາະ ທ່ານຜູ້ຊົມ ສະໄໝຕະກີ້ເຂົາເຈົ້າບອກຂ່າວກັນຈັ່ງໃດເນາະ ຈັ່ງຄ່ອຍຮູ້ໄປຮອດພໍ່ເຖົ້າເນາະ ວ່າລູກກັບອັນຫຼານນະຖືກລ່ອງນ້ຳຂອງໄຫຼລົງ ຢ້ານປ່ອງໃສ່ທະເລ ແລ້ວເພິ່ນຮູ້ຂ່າວໄດ້ຈັ່ງໃດ? ແລ້ວຢາກຮູ້ແທ້ໆວ່າ ຕອນທີ່ເວົ້າວ່ານາກໄປຕັນນ້ຳຂອງນັ້ນນີ້ ມັນຈິນຕະນາການວ່າໜ້າຈະມີເຮືອສຳເພົາອີ່ຫຍັງບໍ່ເນາະ ທີ່ວ່າໄປຊ່ວຍເອົາເຂົາເຈົ້າຂຶ້ນມາ ເພາະວ່າໃນຄວາມເປັນຈິງນີ້ຄືຊິບໍ່ສາມາດອັນໄຫຼທວນນ້ຳຂຶ້ນມາໄດ້. ອັນນີ້ຄວາມຈິງ ເປັນຄວາມຄິດຂອງຂ້ານ້ອຍດອກວ່າ. ກໍແນ່ນອນ ເພາະວ່າຕຳນານມັນແມ່ນຕຳນານ ອາດຈະມີຄວາມຈິງໃນລະຫວ່າງ 30 ເປີເຊັນ. ແມ່ນ. ແຕ່ຕຳນານແມ່ນການຂີດຂຽນອີງໃສ່ຄວາມຈິງ. ໂດຍ. ຄວາມເຊື່ອໃຫ້ຄົນເນຍ ສະໄໝນັ້ນມີຄວາມສັດທາ ມີຄວາມເຊື່ອຫຼາຍຂຶ້ນ ແລະ ຈື່ຈຳໄດ້ດີ ແລະ ບອກເລົ່າຕໍ່ໆໆ ນີ້ແຫຼະ ຂ້ານ້ອຍກໍວ່າເປັນການບັນທຶກປະຫວັດສາດໃນອີກໜຶ່ງຮູບແບບເນາະ. ມັນກໍເປັນຄຳຖາມອັນໜຶ່ງທີ່ໄທເຮົາຕັ້ງຂຶ້ນ. ແຕ່ແນວໃດກໍແນວ ພະຍາໂອລາສາທິລາດຂຶ້ນເມືອຮອດ ເມື່ອມາຮອດພໍ່ເຖົ້າແລ້ວກໍເລີຍຕັ້ງວ່າເອົາສຸວັນນະປະສົມກັບໂຄມຄຳ. ດັ່ງນັ້ນຈຶ່ງເອີ້ນວ່າເມືອງສຸວັນນະໂຄມຄຳ. ຂົນໜາວລຸກກັນເລີຍ. ຕັ້ງຊື່ຕາມຫຼານ ແລ້ວກໍຕາມທີ່ຄວາມສາມັກຄີຂອງປວງຊົນຂອງຊາວເມືອງເຂີນ ຊາວເກາະເຂີນທີ່ໄດ້ຊ່ວຍເອົາຫຼານຂຶ້ນມາ. ແມ່ນ. ຕໍ່ມາມີການຄ້າຂາຍກັບພວກນາກຢູ່ຫຼວງພະບາງ. ພວກນາກກໍຄືພວກລາວ. ສະໄໝເກົ່າຫັ້ນມັນມີການອົບພະຍົບຂອງຄົນລາວມາ. ຕາມຕຳນານນ້ຳຖ້ວມໂລກຫັ້ນນະ ຄົນລາວມາແຕ່ອານາຈັກໜອງແສນະ ມາລົງມາທາງແມ່ນ້ຳຂອງເນຍເປັນເທົ່າໃດຕື້, ແຕ່ອາດຈະບໍ່ທັນເປັນເມືອງລາວສົມບູນ. ມັນມີອິນເດຍນຳ ສະໄໝເກົ່າຫັ້ນ. ແລ້ວຫຼັງຈາກນັ້ນ ເປັນບ້ານນ້ອຍເມືອງໃຫຍ່ຢູ່ປະປົນກັນໄປ. ບ້ານນ້ອຍເມືອງໃຫຍ່ ຫຼວງພະບາງກໍຍັງແມ່ນ ບໍ່ມີຜູ້ໃດສະຖາປະນາຂຶ້ນມາເປັນເມືອງເປັນບ້ານ ສີ ສັດຕະນາກ ຫຼືວ່າເຂົາເອີ້ນວ່າຕໍ່ມາຈຶ່ງມາເປັນລ້ານຊ້າງ ອົບພະຍົບມາແຕ່ເມືອງລ້ານຊ້າງຢູ່ຈີນ ຢູ່ ໂດຍ ອັນນັ້ນພຸ້ນ. ແລ້ວບັດນີ້ມັນມີການຄ້າຂາຍກັນລະຫວ່າງຫຼວງພະບາງແຕ່ເກົ່າ ໂດຍ ເຊິ່ງບໍ່ໄດ້ຊື່ວ່າຫຼວງພະບາງ ເຊິ່ງບໍ່ແມ່ນຫຼວງພະບາງ. ເຈົ້າ. ແລ້ວຄ້າຂາຍກັນກັບສຸວັນນະໂຄມຄຳ. ແລ້ວມີການບໍ່ສັດຊື່ຕໍ່ກັນ ຫຼອກລວງກັນບໍ່ ໄປຊັ້ນກໍແລ້ວແຕ່ ພາສາພໍ່ຄ້າເນາະ. ພາສາພໍ່ຄ້ານະ ໄປຄ້າໄປຕົວະ ຕົວຢ່າງຄືຊັ້ນ. ດັ່ງນັ້ນຈຶ່ງມີຄວາມຄຽດແຄ້ນໃສ່ກັນ ຄົນພວກນາກຫຼວງພະບາງຈຶ່ງຍົກທັບຂຶ້ນເມືອຕີສຸວັນນະໂຄມຄຳ ທຳລາຍສຸວັນນະໂຄມຄຳ ຍຸບຍອບສຸວັນນະໂຄມຄຳໃຫ້ຫາຍສາບສູນໄປ. ໂອ້. ແລ້ວເວລານັ້ນນະ ເກາະເຂີນນັ້ນມັນມີແມ່ນ້ຳຂອງສອງແງ່ ໂດຍ ໄປອັດຄອນ ໂອ້ ແມ່ນ້ຳຂອງ ແມ່ນ້ຳຂອງໄຫຼມາເຊາະເກາະເຂີນນັ້ນ ໂອ້ ໃຫ້ເກາະເຂີນນັ້ນຈົມ. ເປັນກົນລະຍຸດທາງສົງຄາມທີ່ໃຊ້ທຳມະຊາດເຂົ້າມາຊ່ວຍ ຄືໄປປ່ຽນແລວນ້ຳວ່າຊັ້ນ ໄປປ່ຽນແລວນ້ຳເລີຍ. ດັ່ງນັ້ນເກາະເຂີນສຸວັນນະໂຄມຄຳຖືກຍຸບ ເລີ່ມຕັ້ງແຕ່ຍຸກສະຕະວັດທີ 5 ລົ້ມຈົມເລີຍ. ແລ້ວກໍບັດນີ້ມັນບໍ່ເຫຼືອອີ່ຫຍັງເລີຍວ່າ ເພາະວ່າ ແລ້ວຄົນແຕກໜີໄປໃສເບິດລະຊັ້ນພໍ່? ແລ້ວກໍແຕກໄປຢູ່ສີສັດສະນາໄລ ແລ້ວກໍແຕກໄປຢູ່ອຸໂມງ ແລ້ວກໍຍ້າຍເອົາວັດທະນະທຳ ຮີດຄອງອີ່ຫຍັງຕ່າງໆໄປນຳ ເອົາສຽງປາກສຽງຈາ ການກິນການຢູ່ ອາຫານການກິນ ເຄື່ອງນຸ່ງຫົ່ມ ຄວາມເຊື່ອຖືຕ່າງໆ ບ້ານເຮືອນ ຍ້າຍໄປຄືກັນເລີຍ ອັນດຽວກັນ. ແລ້ວບັດນີ້ຖ້າຖາມວ່າ ໃນສະໄໝນັ້ນນະ ນັບຖືສາສະໜາອັນໃດເນາະ? ເຂົ້າມາບໍ່? ຖ້າຖາມວ່າແນວນີ້ ພວກເຮົາຕ້ອງໄດ້ຍ້ອນໄປເບິ່ງຫະລິພູນໄຊ ເປັນລຳພູນ ເມືອງລຳພູນດຽວນີ້ ພາກເໜືອຂອງໄທຫັ້ນແຫຼະ. ໃນນັກຄົ້ນຄວ້າສັນນິຖານສາສະໜາພຸດໄດ້ເຂົ້າມາທີ່ຫະລິພູນໄຊ ຕັ້ງແຕ່ສະໄໝນັ້ນ ຄົງເປັນລະຫວ່າງສະຕະວັດທີ 5 ແລ້ວຂຶ້ນມາ. ເມື່ອເຂົ້າມາຫະລິພູນໄຊແລ້ວ ມັນຈະເຂົ້າມາຮອດສຸວັນນະໂຄມຄຳບໍ່ ຫຼືຂຶ້ນເມືອທາງເໜືອບໍ່? ໄທເຮົາຕ້ອງໄດ້ເບິ່ງວ່າອິດທິພົນຂອງພຸດທະວັດທະນະທຳໄດ້ເຂົ້າມານຳບໍ່ ເນາະ. ເວົ້າເລື່ອງຂອງພະພຸດທະຮູບ ພະທາດຕ່າງໆ ໄດ້ບັດນີ້ຫຍັງວະ ໜັງສື. ດັ່ງນັ້ນ ໄທເຮົາຈະຕ້ອງເຂົ້າໃຈວ່າພຸດທະສາສະໜາຫິນະຍານ ມັນຢູ່ທາງ ລົງໄປທາງພາກໃຕ້ ລົງໄປທາງສີລັງກາ ເຈົ້າ. ແລ້ວມັນເຂົ້າມາທາງເປຄູ ພັກໂຂ ໄທເຂົາເອີ້ນພັກໂຂ ເຂົ້າມາຫາ ມາຮອດຫິລັນຍະນະຄອນ ແລ້ວກໍຂຶ້ນເມືອທາງສຸວັນນະໂຄມຄຳ ແລ້ວກໍຂຶ້ນເມືອຮອດລ້ານນາ ຂຶ້ນເມືອທາງພະມ້າ. ເຮົາຈະເຫັນວ່າໂຕໜັງສື ໜັງສືທຳລາວ ໜັງສືທຳລ້ານນາ ໂດຍ ຄຳເມືອງຂອງລ້ານນາ ໂຕໜັງສືຂອງພະມ້າແດ່ ພະມ້າແດ່ ແລ້ວກໍຂອງອັນນັ້ນແດ່ ແມ່ນໜັງສືມາຈາກພັກໂຂ ໂອ້ ເປຄູ ແລ້ວກໍເປັນ ເຂົາເອີ້ນວ່າໜັງສືມອນ ຊຶ່ງມາຈາກປັນລະວະ. ປັນລະວະແມ່ນຢູ່ທາງພາກໃຕ້ຂອງອິນເດຍ ຂອງອັນສີລັງກາ ຂອງແຖວນັ້ນແຫຼະ ເຂົ້າມາ. ດັ່ງນັ້ນ ເອົາພຸດທະວັດທະນະທຳ ນັບທັງໂຕອັກສອນນີ້ຂຶ້ນມາ ເມືອງສຸວັນນະໂຄມຄຳກໍດີ ທາງລ້ານນາກໍດີ ທາງນັ້ນ ຈຶ່ງໃຊ້ໂຕອັກສອນທຳຂອງປັນລະວະ ເຈົ້າ ຂອງກະແສໜຶ່ງຂອງພະໂຄ ເຈົ້າ ຂອງມອນ ຂອງພວກມອນ. ໂດຍ ລະຫວ່າງໜຶ່ງອີ່ພໍ່ເວົ້າເຖິງຄຳວ່າພຸດທະວັດທະນະທຳ ກໍເລີຍເຫັນວ່າ ໂອ້ ພະທາດຕ່າງໆມີຊົງຄ້າຍກັນ ທັງຕັ້ງແຕ່ລຳພູນມາ ລັກສະນະຄ້າຍໆກັນ ມາຮອດພະທາດແຖບຊຽງແສນ ຊຽງໃໝ່ ລ້ານນາຕ່າງໆ ແລ້ວກໍບາງພະທາດທີ່ຢູ່ເຂດທາງຊຽງຂວາງກໍຄ້າຍກັນໄດ໋ເນາະພໍ່ເນາະ. ແລ້ວກໍພະທາດເກົ່າທີ່ເຫັນຮູບຢູ່ໃນນີ້ ໃນປຶ້ມສຸວັນນະໂຄມຄຳທີ່ອີ່ພໍ່ຂຽນນີ້ ກໍມີລັກສະນະຄ້າຍໆກັນ ອົງພະທາດ ກໍຊິແມ່ນພຸດທະວັດທະນະທຳທີ່ມານຳອັນດຽວກັນເນາະພໍ່ເນາະ. ມາຮອດສະໄໝສະຕະວັດທີ 12 ຕະກຸນລາວຈົກ ລາວຈັກກະລາດ ຫຼື ລາວຈົກນີ້ແຫຼະ ສະໄໝນັ້ນຈຶ່ງໄດ້ໄປບູລະນະ ໄປພັດທະນາສຸວັນນະໂຄມຄຳເມືອງຮ້າງເກາະ ເພາະມີຂໍ້ມູນອ້າງອີງເລື່ອງໄປຕັ້ງຢູ່ດອນກາງນ້ຳ ດອນເຕົ່າບໍ ຮູບຫຍັງ ທີ່ໄປຕັ້ງເມືອງ ເຂົາເອີ້ນວ່າຫິລັນຍະນະຄອນ ຫິລັນຍະນະຄອນ ແລະກາຍມາເປັນນະຄອນເງິນຍາງ ກາຍມາເປັນນາຄະນະຄອນ ໝາຍຄວາມວ່ານະຄອນນາກ ກາຍມາເປັນໄຊບູລີ ໄຊຍະບູລີ ແລ້ວກາຍມາເປັນຊຽງລາວ ເພາະແມ່ນຄົນລາວ ຕະກຸນລາວ ລາວທາງພາກເໜືອ ໄປພັດທະນາເກາະເຂີນຫັ້ນ ໃຫ້ມາເປັນບ້ານເປັນເມືອງຂຶ້ນຄືນ. ກໍຄືນັບຕັ້ງແຕ່ຕອນທີ່ລົ້ມສະຫຼາຍມາຈົນຮອດສະຕະວັດທີ 12 ວ່າຊັ້ນຊະ. ໃນສະຕະວັດທີ 12 ຫັ້ນນະ ລູກຂຸນບູລົມ ທ້າວໄຊພົງ ໄດ້ມາກິນເມືອງໂຍນົກ ອັນນີ້ກໍໃນສະຕະວັດທີ 12 ໃນໄລຍະດຽວກັນ. ນອກນັ້ນ ຂຸນເຈືອງທີ່ໄປປະສິດເມືອງປະກັນ ເມືອງປະກັນແມ່ນບັກການ ຢູ່ທາງພາກເໜືອຂອງຫວຽດນາມ ເຈົ້າ ສະໄໝນັ້ນ ແລ້ວໄດ້ສົ່ງລູກ ໄດ້ມີສານຕາຕັ້ງໃຫ້ທ້າວລາວເງິນເຮືອງ ຊຶ່ງແມ່ນລູກຂອງຂຸນເຈືອງ ມາກິນເມືອງເງິນຍາງ ໝາຍຄວາມວ່າກິນເມືອງ ອາດຈະແມ່ນເມືອງຫິລັນຍະນະຄອນ ນະຄອນຊຽງແສນເກົ່າ ບໍ່ແມ່ນນະຄອນຊຽງແສນສະໄໝໃໝ່ນີ້. ແຕ່ຖ້າອັນນີ້ມັນແມ່ນຄວາມຈິງ ໝາຍຄວາມວ່າຊຽງແສນຫັ້ນມັນແມ່ນເກາະເຂີນ ແມ່ນສຸວັນນະໂຄມຄຳເດີມ ຕັ້ງແຕ່ເກົ່າ ທີ່ມັນຖືກທຳລາຍໄປ ກາຍມາເປັນຫິລັນຍະນະຄອນ ນະຄອນຊຽງລາວ ນາຄະນະຄອນ ຊຶ່ງມັນມີການກ່ຽວພັນກັນກັບລາວຈົກ ຕະກຸນລາວຈົກ ແລະ ຕະກຸນຂອງຂຸນບູລົມ ລູກຂອງຂຸນບູລົມ ເປັນນ້ອງຂອງຂຸນຫຼໍ່ ຫຼວງພະບາງໄດ໋. ດັ່ງນັ້ນ ຕາມສິລາຈາລຶກທີ່ທາງແຂວງບໍ່ແກ້ວນະ ເພິ່ນໄດ້ຄົ້ນພົບເປັນແນວນີ້ ຢູ່ໝາກຫີນ ອາດຈະແມ່ນພະທາດ ອາດຈະແມ່ນສັງກາດ. ຄຳວ່າສັງກາດນີ້ແມ່ນຈຸລະສັງກາດບໍ່ ຫຼືວ່າແມ່ນພຸດທະສັງກາດ ເນາະ. ມາອ່ານເບິ່ງໂຕໜັງສືສົມທຽບກັນແລ້ວ ອັນນີ້ແມ່ນບັນດາອາຈານທາງເມືອງໄທເວົ້າວ່າແມ່ນໂຕທຳອິດນີ້ແມ່ນເລກ 8 ຄວາມຈິງແລ້ວມາເບິ່ງເລກ 8 ບໍ່ແມ່ນ ຄັນແມ່ນໂຕທຳມັນແມ່ນຄືເລກ 9 ລາວ ແມ່ນຫຍັງນີ້. ແລ້ວອັນນີ້ກໍເລກ 6 ອັນນີ້ແມ່ນເລກ 5 ດັ່ງນັ້ນສອງອັນນີ້ອາດຈະແມ່ນໄດ້ 665 ຂອງຈຸລະສັງກາດ. ຄັນວ່າໄດ້ 665 ຂອງຈຸລະສັງກາດ ມັນກໍເປັນໃນສະຕະວັດທີ 13 ປານນັ້ນນະ. ແນ່ນອນນີ້ຕ້ອງໄດ້ຄົ້ນຄວ້າລາຍລະອຽດຕື່ມເນາະ ວ່າມັນແມ່ນ ໄດ້ຝາກຫຼາຍໆຄົນທີ່ເປັນນັກຄົ້ນຄວ້າອີກຕື່ມເນາະ ທີ່ຍັງມີເຫື່ອມີແຮງ ຍັງມີມັນສະໝອງ ແລ້ວກໍບາງເທື່ອເອກະສານຕ່າງໆນີ້ກໍອາດຈະຢູ່ນຳໜັງສືຜູກໃບລານ ຫຼືວ່າອາດຈະຢູ່ນຳໃຕ້ດິນຢູ່ ຄືກຳລັງທີ່ຈະຂຸດຄົ້ນຂຶ້ນມານີ້ແຫຼະ. ອີກຕິກໆກໍອາດຊິໄດ້ໃຫ້ຂໍ້ກະຈ່າງແຈ້ງ ເຫັນຫຼັກຖານຫຼາຍອັນອີກຕື່ມເນາະພໍ່ເນາະ. ເອົາ ມັນບໍ່ແມ່ນງ່າຍ. ເອົາວ່າເລື່ອງຂອງສິລະປະບາດນີ້ເນາະ ທີ່ວ່ານັ້ນແຫຼະວ່າ ຊຸມລາວຈົກລາວຫຍັງນີ້ ເພິ່ນໄປສ້າງໄປສາ ໄປຟື້ນຄືນເມືອງທີ່ເຄີຍເປັນເມືອງຮ້າງ ທີ່ລົ້ມສະຫຼາຍມາແລ້ວ ກັບຄືນມາເປັນເມືອງຊຽງແສນເກົ່າ ກໍຕ້ອງແມ່ນວ່າແນ່ນອນວ່າຕ້ອງອີງເອົາໂຄງສ້າງຕ່າງໆ ຂອງທັງວັດແດ່ ທັງສິມແດ່ ທັງພະທາດແດ່ ທັງພະພຸດທະຮູບແດ່ ແມ່ນບໍ່ພໍ່? ສຳຄັນລະແມ່ນ ເມື່ອມາສ້າງຫັ້ນແລ້ວ ມັນແມ່ນລາວເງິນເຮືອງ ທາງລູກຂອງຂຸນເຈືອງ ແລ້ວມາທາງອັນໄຊຜົງ ລູກຂອງຂຸນບູລົມ ແລ້ວກໍທາງຕະກູນຂອງພວກລາວຈົກ ລາວຕ່າງໆ ທັງຫຼາຍເຫຼົ່ານັ້ນ ເຂົາແມ່ນຄົນລາວໃດ໋ ຄົນລາວທາງພາກເໜືອ ຕ້ອງເຂົ້າໃຈແນວນັ້ນ. ສະໄໝເກົ່າມັນບໍ່ມີເຂດແດນ ບໍ່ມີເມືອງ ເຂດແດນອານາຈັກນັ້ນອານາຈັກນີ້ບໍ່ມີ ມີແຕ່ພວກລາວທາງເໜືອ ແລ້ວກໍລາວອົບພະຍົບມາຕັ້ງບ້ານຕັ້ງເຮືອນ ນັບເອົາແຕ່ເຊື້ອຄົນວ່າຊັ້ນຊະ ບໍ່ໄດ້ແບ່ງບ້ານແບ່ງເມືອງ ບໍ່ໄດ້ມີແບ່ງປະເທດ ບໍ່ມີຄຳວ່າປະເທດຊ້ຳ ບໍ່ມີ ຫາກໍມີຊຸມໃດນີ້ໜຶ່ງ. ຕ້ອງເຂົ້າໃຈຕຳນານຂອງເຂົາເອີ້ນຫິລະຍະນະຄອນ ຫຼືວ່າທາດດອຍຕຸງ. ມັນມີຕຳນານທີ່ເຂົາເຈົ້າຂຽນໄວ້ເປັນພາສາລື້ ແລ້ວກໍມາພິມຢູ່ໃນອັນພົງສາວະດານລ້ານນາ ພົງສາວະດານເຫຼັ້ມ 4 ຂອງໄທຫັ້ນ ໄດ້ຂຽນໄວ້ ແຕ່ບາງອັນເຂົາເຈົ້າກໍບໍ່ໄດ້ເອົາອອກຕາມຕຳນານແທ້ໝົດ ແຕ່ແນວໃດກໍແນວ ມັນມີຂໍ້ອ້າງມູນຢູ່ຫັ້ນ ມັນຕະກູນລາວຈົກ ແລ້ວກໍພວກລາວຈົກຫັ້ນເອົາກະດູກພະພຸດທະເຈົ້າມາໄວ້ ຊິສ້າງພະທາດເຈດີໃສ່ບ່ອນໃດ ຈຶ່ງໄປເຫັນດອນງາມ ຄືຮູບຫຼັງເຕົ່າ ແລ້ວຈຶ່ງໄປຕົກລົງໄປຕັ້ງພະທາດ ອັນພະເຈດີຫຼວງຢູ່ຫັ້ນ ແລ້ວກໍເອົາດູກພະພຸດທະເຈົ້າໄປເຂົ້າໄວ້ຢູ່ໃນທາດໃຫຍ່ຫັ້ນ ແລ້ວຈະຈຶ່ງສ້າງບ້ານແປງເມືອງ ແລ້ວກໍຮຽກເອົາຄົນ 998 ເມືອງ ວ່າແນວນັ້ນ ມາໂຮມກັນ. ສະໄໝນັ້ນ ຫະລິພູນໄຊກັບສຸໂຂໄທຍັງບໍ່ໄດ້ຂຶ້ນກັບລ້ານນາ ໝາຍຄວາມວ່າຍັງເປັນເອກະລາດ ພໍໃຜພໍມັນ. ເມື່ອອັນນ່າລາວຈົກສ້າງບ້ານສ້າງເມືອງຂຶ້ນແລ້ວ ລາວຈົກຈຶ່ງບອກວ່າ ຕັ້ງແຕ່ນີ້ເມືອໜ້າ ໂຍນົກ ແລະ ລ້ານຊ້າງ ຈຶ່ງພາກັນຮຽກວ່າລາວລາວຫັ້ນເນີ ລາວລາວວ່າອັນ ພາສາ ລາວລາວວ່າອັນ ວ່າອັນແມ່ນພາສາຍວນ ພາສາອັນນັ້ນເດ້ ວ່າແນວນັ້ນ. ດັ່ງນັ້ນ ຈະແມ່ນຄົນລ້ານຊ້າງ ຈະແມ່ນຄົນລ້ານນານະ ເມື່ອເກົ່າແມ່ນຄົນລາວ ກໍໃຫ້ວ່າເປັນພີ່ເປັນນ້ອງ ເປັນຄົນລາວນຳກັນທັງໝົດທັງມວນ ເປັນຄອບຄົວອັນດຽວກັນ ຂອງເຂົາເປັນອ້າຍນ້ອງກັນ. ຜູ້ນັ້ນກໍອ້າງວ່າສິລະປະຂ້ອຍເກົ່າກວ່າ ເຈົ້າຫັ້ນນະ ເອົາສິລະປະແບບຂ້ອຍໄປເຮັດຢູ່ແບບຢູ່ບ້ານເຈົ້ານີ້ ຂອງຂ້ອຍນີ້ຊຽງແສນນີ້ເກົ່າກວ່າໄປສ້າງຢູ່ບ້ານເຈົ້າ. ສະແດງວ່າທັງໝົດທັງມວນນີ້ ເຮົາຈະຕ້ອງລືມ ຄືອີ່ພໍ່ເວົ້າໃນເບື້ອງຕົ້ນວ່າ ເຮົາຈະຕ້ອງລືມຄຳວ່າປະເທດໄປກ່ອນເນາະ. ເຮົາຕ້ອງເອົາເຊື້ອຊາດ ເອົາຄົນກ່ອນ ຄົນເປັນຜູ້ສ້າງບ້ານສ້າງເມືອງ ແລະ ແມ່ນຄົນລາວເປັນຜູ້ສ້າງບ້ານສ້າງເມືອງຕ່າງໆ. ໃນສິລະປະທີ່ໄທເຮົາເຫັນຫັ້ນນະ ອາດຈະແມ່ນໃນສະໄໝຍຸກນີ້ເຮົາຈະເອີ້ນວ່າຍຸກສະໄໝຊຽງແສນເກົ່າ ຫຼືວ່າຍຸກສະໄໝສຸວັນນະຄົງຄຳ ກໍອັນດຽວກັນ ອັນດຽວກັນ ເພາະບໍ່ແມ່ນຊຽງແສນໃໝ່. ຊຽງແສນໃໝ່ຕັ້ງຂຶ້ນມາໃໝ່ໆ ໂດຍພະຍາແສນຟູ ຕັ້ງຂຶ້ນມາໃໝ່ໃນສະຕະວັດທີ 14. ອີ່ພໍ່ເວົ້າວ່າເມືອງຊຽງແສນໂຕເກົ່າ ທີ່ວ່າຕະກຸນລາວຈົກຕ່າງໆ ມາສ້າງມາສາມາພັດທະນາຫັ້ນ ຈະເລີນຮຸ່ງເຮືອງເລື້ອຍມາອີກ ຈົນມາຮອດສະໄໝທີ່ວ່າລ້ານນາກັບລ້ານຊ້າງໂຮມເຂົ້າກັນ ກໍຕ້ອງແມ່ນສະໄໝຂອງເຈົ້າໄຊຍະເສດຖາທິລາດເນາະ ທີ່ວ່າເພິ່ນກິນເມືອງທັງສອງ ທັງລ້ານນາ ແລ້ວກໍລ້ານຊ້າງ ໃນສະຕະວັດທີ 16. ສະແດງວ່າອານາຈັກສຸວັນນະຄົມຄຳເກົ່າ ຫຼືວ່າເມືອງຊຽງແສນເກົ່າຫັ້ນ ຍັງຄົງຈະເລີນຮຸ່ງເຮືອງຢູ່ແມ່ນບໍ່? ເພາະວ່າຍັງຄົງຮຸ່ງເຮືອງເຫຼືອງເຫຼື້ອມ. ແລ້ວມັນມາລົ້ມຕອນໃດອີກບາດນີ້? ລົ້ມຍ້ອນອີ່ຫຍັງບາດນີ້? ຕາມປະຫວັດສາດທີ່ໄດ້ກ່າວໄວ້ ຈະແມ່ນທາງຝ່າຍໃດກໍແລ້ວແຕ່ ແລ້ວກໍຮັບຮູ້ກັນໃນປະຫວັດສາດໂຕຈິງຫັ້ນນະ ໃນສະຕະວັດທີ 16 ແລ້ວບຸເລັງນອງ ຈາກພະມ້າ ກະສັດຂອງພະມ້າ ມາຕີຊຽງໃໝ່ ແລ້ວມາຍົກທັບມາຕີສຸວັນນະຄົມຄຳ ເຈົ້າໄຊຍະເສດຖາທິລາດຈຶ່ງຢູ່ຊຽງໃໝ່ບໍ່ໄດ້ ຈຶ່ງຖອນມາ ຊິຢູ່ຫຼວງພະບາງກໍບໍ່ໄດ້ ເພາະວ່າພະມ້າມີກຳລັງແຮງຫຼາຍ ສະໄໝນັ້ນ. ພະມ້າຂະໜາບເມືອງເພິ່ນຈະຄ່ອຍຍ້າຍເມືອງຫຼວງມາຢູ່ວຽງຈັນ. ຍ້າຍເມືອງຫຼວງມາຢູ່ວຽງຈັນ ໃນສະຕະວັດທີ 16. ດັ່ງນັ້ນເຂົ້າໃຈວ່າແມ່ນສະໄໝເສດຖາທິລາດນີ້ແຫຼະ ເຈົ້າ ທີ່ສຸວັນນະຄົມຄຳ ຫຼືວ່າຊຽງແສນເກົ່າ ຫຼືວ່າຫິລິຍັນນະນະຄອນຊຽງແສນ ອັນນ່າ ຢູ່ເກາະເຂີນນັ້ນນະ ໂດຍ ຖືກທຳລາຍ ຍ່ອຍຍັບໃນສະໄໝນັ້ນ. ດັ່ງນັ້ນສິລະປະຕ່າງໆທີ່ຍັງຄົງເຫຼືອຫັ້ນ ຈຶ່ງແມ່ນສິລະປະສະໄໝສະຕະວັດທີ 12 ອາດຈະປະສົມປະສານເນາະ ເລີ່ມຕັ້ງແຕ່ອັນນ່າ ສະຕະວັດທີ 5 ເຈົ້າ ເຈົ້າ ຂອງຫະລິພຸນໄຊ ເພາະວ່າເວລານັ້ນສາສະໜາພຸດເຂົ້າມາແລ້ວ ເຈົ້າ ແລ້ວເຂົ້າມາທາງເໜືອແລ້ວ ແລ້ວກໍໜັງສືທຳຕ່າງໆ ເປັນໜັງສືມອນ ມາຈາກມອນ ມາຈາກປະລະວະຂອງອິນເດຍທາງໃຕ້ ກໍເຂົ້າມາແລ້ວ ແລ້ວຕາມຈາລຶກມັນກໍແມ່ນໃນລະຫວ່າງສະຕະວັດທີ 13 14 ຕົວຢ່າງຄືຊັ້ນ. ດັ່ງນັ້ນ ສິລະປະທີ່ໄທເຮົາເຫັນນີ້ ໄທເຮົາຢ່າສູ່ຟ້າວເໝົາໄປວ່າ 4000 5000 ປີບໍ ເທົ່າໃດ ແລ້ວແຕ່ 1500 1600 1500 1600 ມັນອາດຈະປະສົມປະສານກັນ ມີອັນທາງເກົ່າ ຕັ້ງແຕ່ສະຕະວັດທີ 5 ກໍອາດຈະມີ ແມ່ນ ແລ້ວມາຮອດສະຕະວັດທີ 12 ຊຽງແສນເກົ່າ ແລ້ວຈຶ່ງ ອັນຄຳວ່າສິລະປະຊຽງແສນ ອາດຈະແມ່ນສິລະປະຊຽງແສນເກົ່າ ແມ່ນສຸວັນນະຄົມຄຳຫັ້ນແຫຼະ ເພາະວ່າຊຽງແສນໃໝ່ສະຫາເກີດໃໝ່ສະຕະວັດທີ 14 15 ຂອງແສນຟູ ນັ້ນມັນບໍ່ອາດຈະເປັນໄປໄດ້ ສຸວັນນະຄົມຄຳມັນເກີດກ່ອນ ຊຽງແສນໃໝ່ນີ້ບໍ່ຈັກວ່າຊິເທົ່າໃດສະຕະວັດ. ອີ່ພໍ່ໄຊອະທິບາຍໃຫ້ພວກເຮົາຟັງແດ່ດູ ໃຫ້ພວກເຮົາເບິ່ງແດ່ດູວ່າໂຕໃດເປັນໂຕໃດ ສຳລັບແຜນທີ່ນີ້ຄືແຜນທີ່ອານາຈັກສຸວັນນະຄົມຄຳເກົ່າ. ຕາມພໍ່ເຂົ້າໃຈນະ ສຸວັນນະຄົມຄຳນີ້ອາດຈະຢູ່ແຖວນີ້ ເພາະມັນຢູ່ໃນຕຳນານ ຕຳນານຂອງຫິລັນຍະນະຄອນ ແລ້ວມາຕັ້ງເມືອງຫິລັນຍະນະຄອນຢູ່ເກາະດອນ. ອັນນີ້ອາດຈະເປັນຮ່ອງນ້ຳສະໄໝເກົ່າ ມັນບ່ອນໃດໄປໃສກໍບໍ່ຮູ້ ແຕ່ມີການຂຸດຄອງ ຄອງປະຄື ແລ້ວຢູ່ໃນຕຳນານນັ້ນມີຄອງປະຄື ນອກນັ້ນກໍຍັງມີອັນນ່າກຳແພງ ກຳແພງມາຕາມຮິມແມ່ນ້ຳຂອງນີ້ ເປັນ 1500 ແມັດ. ໂອ້ ແລ້ວຢູ່ໃນນີ້ມີພະເຈົ້າໃຫຍ່ ແລ້ວການລົ້ມຈົມນີ້ອາດຈະແມ່ນຢູ່ໃນດອນແຖວພວກນີ້ ຫຼືວ່າຢູ່ໃນແຖວພວກນີ້ ອັນນີ້ຕ້ອງໄດ້ໄປ ແລ້ວແຕ່ທາງບໍ່ແກ້ວເພິ່ນ ໂດຍ ເພິ່ນພົບ ແຕ່ວ່າໃນຄວາມເປັນຈິງຫັ້ນນະ ຄັນສົມມຸດວ່າແມ່ນອານາຈັກເກົ່າເນາະພໍ່ເນາະ ແລະສິ່ງທີ່ເຮົາຄົ້ນພົບດຽວນີ້ກໍອາດຈະເປັນພຽງແຕ່ສ່ວນໜຶ່ງ ແນ່ນອນວ່າເປັນພຽງແຕ່ສ່ວນໜຶ່ງ ແລ້ວກໍລົ້ມຈົມລົງໄປຫັ້ນ ແຕ່ຍັງຄືຊິຍັງອີກຕ້ອງ ອາດຈະໝົດດອນພຸ້ນບໍ່ຈັກ ໂອ້ ຈັ່ງຊິຄົ້ນຄວ້າໄດ້ເຫັນໝົດເນາະພໍ່ເນາະ. ລົ້ມຢູ່ນຳແມ່ນ້ຳຂອງນີ້ຍັງໄດ້ຕາມອັນນ່າຂໍ້ມູນກັບປາກຂອງອັນແຂວງບໍ່ແກ້ວ ຂອງວັດທະນະທຳບໍ່ແກ້ວ ໃຫ້ ແຕ່ກ່ອນນະ ມີພະເຈົ້າລ້ານຕື້ ກໍຈົມລົງແມ່ນ້ຳຂອງ. ເຈົ້າ ເຈົ້າ. ແລ້ວທາງຝັ່ງໄທຫັ້ນໄດ້ເກດ ເພາະພວກຫາປາ ພວກຊຽງແສນໃໝ່ຫັ້ນນະ ພວກຫາປາເຂົາກໍລະເອົາມອງເອົານັ້ນເບາະໄປຫາປາ ກໍເລີຍໄປເກາະເກດ ເຂົາກໍເລີຍໄດ້ເກດ. ໄດ້ແຕ່ເກດຕິ ບໍ່ທັນໄດ້ອົງພະສຽນເພິ່ນຕິ? ພະບໍ່ທັນໄດ້ ໄດ້ແຕ່ເກດ. ອໍ ໄດ້ແຕ່ເກດໄປ. ຟັງວ່າຊື່ພະເຈົ້າລ້ານຕື້ນີ້ຄືຊິໃຫຍ່ແຮງ ແລ້ວກະ ມັນແມ່ນຊື່ ກໍບໍ່ຕ່າງຫຍັງກັບພະອົງຕື້ ພະອົງຕື້ຄວາມຈິງແລ້ວກໍມັນແມ່ນຊື່ ຍັງເຫຼືອແຕ່ພະເຈົ້າທີ່ອັນນ່າ ຄົນພວກໂຈນພວກມານພວກມາຫຍັງມາເຈາະເອົາ ເວລາພໍ່ໄປຊຽງແສນຫັ້ນນະ ແລ້ວກໍໄປເຫັນພໍ່ເຖົ້າອັນໜຶ່ງ ນັ່ງຢູ່ແຄມຂອງ ກໍເລີຍຖາມວ່າ ເຈົ້າກໍເຄີຍໄປອັນເມືອງສຸວັນນະຄົມຄຳເກົ່າບໍ່ ໄປອັນຕົ້ນເຜິ້ງແຖວນັ້ນບໍ່? ໂອ້ ກໍໄປແລ້ວເນາະ ວ່າຊັ້ນ ກໍໄປຂຸດເຈາະເອົາທາດ ເຈາະເອົາ ໄປເຈາະເອົາຊັບສົມບັດ ຊັບສົມບັດນັ້ນນຳ ລາວກໍວ່າແນວນັ້ນ. ແລ້ວຕອນນັ້ນມັນກໍຍັງບໍ່ທັນໄດ້ມີອັນການຮັກສາ ການປົກປ້ອງທີ່ດີເນາະ ເນາະ. ແລ້ວພະເຈົ້າອົງໃຫຍ່ຢູ່ແຖວນີ້ ຕ້ອງໄດ້ເອົາແຜນທີ່ນີ້ໄປສຳຫຼວດ ແລ້ວນີ້ທົ່ງງົວແດງຢູ່ແຖວນີ້ ແຖວນີ້ນະ ມີກົກ ງິ້ວ ຮອດແຕ່ລະປີມັນອອກດອກບານບັກຫຼາຍໆ ບໍ່ວ່າແຕ່ລະປີເນີ້ຍຕ້ອງເຮັດບຸນດອກງິ້ວ. ບາດນີ້ຮູບທາດຕ່າງໆກໍໄດ້ ອັນນີ້ຂ້າພະເຈົ້າກໍໄດ້ໝາຍໄວ້ ອັນນີ້ທາດໃຫຍ່ ມີອັນໝາຍຊະນີ້ ນີ້ ແລ້ວກໍຄັນທາດນ້ອຍກໍໝາຍໃສ່ແຕ່ບໍ່ມີຂີດໄວ້ ອັນນີ້ເປັນທາດນ້ອຍ ບໍ່ແມ່ນນ້ອຍ ເພາະວ່າໃນດອນນີ້ໄປ ພໍໄປສຳຫຼວດນັ້ນນະ 44 ແຫ່ງ ວັດຖຸບູຮານທີ່ຍັງເຫຼືອນີ້ ທີ່ເຫັນພະທາດບໍ່? ພະທາດແດ່ ທັງອັນນ່າ ທັງນ້ຳສ້າງ ທັງນ້ຳສ້າງແດ່ ຄືນ້ຳສ້າງ ທັງອັນໃດທີ່ເປັນອັນບູຮານສະຖານນັ້ນນະ ມີຮອດ 44 ແຫ່ງ ແລະກໍໄດ້ສະເໜີໃຫ້ທາງອັນນ່າ ໄດ້ເອົາຄົນ ນັກສຳຫຼວດໄປພ້ອມກັນ ເພາະວ່າຢາກເຮັດເປັນສວນອຸທິຍານ. ອຸທິຍານເມືອງເກົ່າ ເມືອງເກົ່າສຸວັນນະໂຄມຄຳ ແລ້ວຢາກສ້າງທ່າເຮືອຢູ່ນີ້ ເພື່ອໃຫ້ຄົນຈະແມ່ນທາງໃດກໍແລ້ວແຕ່ ມາແຕ່ຝັ່ງໄທກໍໄດ້ ເພື່ອມາອັນນ່າ ຢ້ຽມຢາມສຸວັນນະໂຄມຄຳ. ເຈົ້າ. ເຮົາເຮັດເປັນສວນອຸທິຍານ ເຮັດເສັ້ນທາງ ຕາມເສັ້ນທາງນີ້ເດີນໄປຢ້ຽມຢາມແຕ່ລະບ່ອນ ແຕ່ລະບ່ອນ ໄປເບິ່ງທຸກອັນທຸກແນວ. ເສຍດາຍທີ່ບໍ່ໄດ້ເຮັດສຸວັນນະໂຄມຄຳເກົ່າ ຫຼືວ່າຊຽງແສນເກົ່ານີ້ ໃຫ້ເປັນອຸທິຍານແຫ່ງຊາດ. ຊັ້ນລະເຮົາເບິ່ງຄືນຍ້ອນໄປວ່າຄົນລາວເຮົາເນາະ ເຊື້ອສາຍຄົນລາວເຮົານະ ແມ່ນວ່າເຊື່ອຖືສາສະໜາມາ ຄືອີ່ພໍ່ເວົ້າວ່າເຂົ້າມາຕັ້ງແຕ່ຫະລິພູນໄຊ ຕັ້ງແຕ່ສະຕະວັດທີ 5 ພຸ້ນມາ ສະແດງວ່າພວກເຮົາກໍມີການພັດທະນາສາສະໜາມາເລື້ອຍໆ ແລ້ວກໍທັງພຸດທະວັດທະນະທຳ ທີ່ພວກເຮົາສ້າງພະທາດ ສ້າງເຈດີ ສ້າງພະພຸດທະຮູບຕ່າງໆ ກໍມີການພັດທະນາມາເລື້ອຍໆ ເລື້ອຍໆ. ເພາະສະນັ້ນ ເວລາທີ່ເຮົາຂຸດຄົ້ນພະພຸດທະຮູບ ຫຼືວ່າວັດຖຸບູຮານທີ່ໄດ້ຄົ້ນອອກມາຈາກທາງແມ່ນ້ຳຂອງເນາະ ໃຕ້ພື້ນດິນພື້ນຊາຍຫັ້ນນະ ຫຼືວ່າຢູ່ໃນເຂດເມືອງເກົ່ານີ້ ກໍອາດຈະມີປະປົນກັນໃນຫຼາຍຍຸກຫຼາຍສະໄໝ. ເພາະສະນັ້ນ ບໍ່ແມ່ນວ່າຂຸດຂຶ້ນມາໄດ້ແລ້ວ ຊິແມ່ນສະໄໝນັ້ນສະໄໝນີ້ ແລ້ວຕັດສິນຊີ້ຂາດເລີຍ ອາດຈະບໍ່ແມ່ນ. ເພາະວ່າບາງເທື່ອກໍແມ່ນຢູ່ວ່າໃນລະດັບຄວາມເລິກສ່ຳດຽວກັນ ແຕ່ອາດຈະມີພະພຸດທະຮູບທີ່ປົນກັນໃນຫຼາຍສະໄໝເນາະ ເພາະວ່າ ຄືເວົ້າແຫຼະວ່າມັນພັດທະນາມາຫຼາຍເທື່ອ ແລ້ວກໍລົ້ມສະຫຼາຍໄປຫຼາຍຄັ້ງຄືກັນ. ກໍແນ່ນອນ ແຕ່ວ່າລົ້ມສະຫຼາຍນີ້ເທື່ອສຸດທ້າຍນີ້ຄືລົ້ມພ້ອມກັນນີ້ ກໍເລີຍຈົມຫາຍໄປໃນນ້ຳຂອງ. ພວກເຮົາເຫັນມີຄ້ອງ ໂດຍ ກຸດຫ້ຽນ ມີສິລາຈາລຶກ ມີຮອດແຫວນ ມີຮອດທາດບູຮານ ມີຮອດຊັບສົມບັດ ມີຫີບສົມບັດອີກຕື່ມເນາະ หีບສົມບັດ ແລ້ວກໍມີປາງປາບມານ ປາງປາບມານນັ້ນຫຼາຍ ຊະນະມານເນາະ ຊະນະມານ. ແຕ່ວ່າສັງເກດວ່າພະພຸດທະຮູບທີ່ເພິ່ນຂຸດຄົ້ນໄດ້ຕອນນີ້ນະ ຄ້າຍໆກັບວ່າສິມເກົ່າຫັ້ນນະ ມັນລົ້ມໂດຍທີ່ບໍ່ມີການຄາດເດົາໄວ້ເລີຍວ່າມັນຈະເກີດເຫດຫຍັງມາກ່ອນ. ປະຊາຊົນບໍ່ໄດ້ມີໂອກາດເຄື່ອນຍ້າຍຊັບສົມບັດເດ້ ເພາະຄັນຫາກວ່າສະໄໝທີ່ວ່າມາລົ້ມສະຫຼາຍ ຫຼືວ່າມາຂຸດພົບຕອນທີ່ວ່າສະໄໝທີ່ພະເຈົ້າບຸເລັງນອງເຂົ້າບຸກອານາຈັກລ້ານຊ້າງເຮົານີ້ນະ ປະຊາຊົນນະ ຢ່າງໜ້ອຍໆກໍຕ້ອງໄດ້ມີການອົບພະຍົບຂົນຖ່າຍຊັບສົມບັດ ຫຼືວ່າແມ່ນແຕ່ສົງຄາມເນາະ ແບບກອງທະຫານຂອງເຂົາເຈົ້າເຂົ້າມາ ມັນກໍຕ້ອງທຳລາຍເຜົາຜານ ຕ້ອງຂົນເອົາຊັບສົມບັດໄປນຳບໍ? ຂ້ານ້ອຍຄິດວ່າຈັ່ງຊັ້ນນະ ຄືຊິບໍ່ເຫັນຫຼາຍແບບນີ້. ແຕ່ເຮົາຕ້ອງໄດ້ເບິ່ງປະຫວັດສາດຜ່ານມາ. ເຈົ້າ. ເປັນຫຍັງຄົນລາວສະໄໝເສິກໄທນະ ເປັນຫຍັງໄທເຮົາຈຶ່ງມາພົບຢູ່ຖ້ຳຢູ່ຮູ? ເພາະອັນນັ້ນເຂົາຮູ້ ມັນກໍມີຫຼາຍກໍລະນີຄືກັນ ອາດຈະມີສອງກໍລະນີ. ສົມມຸດວ່າຄັນຮູ້ກ່ອນ ມີເວລາກະກຽມ ປະຊາຊົນເຂົາກໍຍ້າຍສິ່ງຂອງຕ່າງໆ ຄືໄທເຮົາຢູ່ທ່າແຂກບໍ ທີ່ພົບຖ້ຳພົບຮູພົບອັນນັ້ນອັນນີ້ ແລ້ວກໍຢູ່ ເດ້ ກໍພົບຫຼາຍໆ ຊຽງຂວາງ ແລ້ວກໍໄປຝັງດິນຝັງຫຍັງໄວ້ ທີ່ມັນຢູ່ໃຕ້ດິນກໍບັກຫຼາຍໆ. ໂດຍ. ແຕ່ອັນໃດທີ່ຍ້າຍບໍ່ໄດ້ ສົງຄາມຄັນມັນມາປະຈົນ ກະທັນຫັນ ເຮັດຫຍັງກໍບໍ່ທັນ ຕ້ອງເອົາຕົວລອດ. ແລ້ວເມື່ອສົງຄາມມາແລ້ວ ສົງຄາມທຳລາຍ ແລ້ວເມືອງກໍກາຍເປັນເມືອງຮ້າງ ຈູດເຜົາ ຄົນກໍຢູ່ບໍ່ໄດ້. ຄົນຢູ່ສຸວັນນະໂຄມຄຳຊິໄປໃສ ຫຼືວ່າເມືອງຊຽງແສນ ກໍອົບພະຍົບໄປຝັ່ງນັ້ນ ສ່ວນຫຼວງຫຼາຍອົບພະຍົບໄປທົ່ວທີບ. ອາດຈະຢູ່ຊຽງແສນໃໝ່ ກໍແມ່ນຄົນອັນນີ້ຍ້າຍໄປ ຢູ່ບ່ອນຫັ້ນແດ່ ຢູ່ບ່ອນນີ້ ແຕກສະຫຼຸຜູພາຍ. ແລ້ວສ່ວນນ້ຳຂອງທີ່ເຊາະ ໃນເມື່ອຮ່ອງໜຶ່ງ ຂອງໜຶ່ງທີ່ ເພາະວ່າມັນມີສອງຮ່ອງຢູ່ເນາະ. ເພາະມັນເປັນເກາະເດ້. ໂດຍ. ໃນເມື່ອນັ້ນມັນກໍສືບຕໍ່ເຊາະ ເມື່ອບໍ່ມີຄົນແລ້ວ ຜູ້ປົກປ້ອງກໍບໍ່ມີ ມັນກໍເຊາະ ປ່ອຍໃຫ້ເກືອນໄປ. ເພາະສະນັ້ນ ຈັ່ງໃດເຮົາກໍຕ້ອງໄດ້ລໍຖ້າການພິສູດຫຼັກຖານຈາກທາງນັກວິຊາການເນາະ ພໍ່ເນາະ ໃນ ໃນການທີ່ວ່າເພິ່ນຄົ້ນພົບພະພຸດທະຮູບແດ່ ຫຼືວ່າວັດຖຸບູຮານທີ່ຈາກທາງດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຊຸມື້ນີ້ຕ້ອງໄດ້ລໍຖ້າຄຳຕອບອີກຕື່ມເດີທຸກຄົນ. ຫາກວ່າທ່ານຜູ້ທີ່ເປັນນັກປາດອາຈານ, ນັກວິຊາການ, ນັກຄົ້ນຄວ້າຕ່າງໆ ຫາກວ່າໄດ້ຄຳຕອບໃຫ້ກັບສັງຄົມແລ້ວ ກໍຄົງເປັນຫຍັງທີ່ບັນທຶກໜ້າປະຫວັດສາດເຫຼັ້ມໃໝ່ໃຫ້ກັບສັງຄົມລາວ. ບໍ່ໄດ້ແມ່ນເວົ້າແຕ່ສະເພາະປະເທດລາວໃດ໋, ນີ້ຄືເວົ້າເຖິງມໍລະດົກລ້ຳຄ່າທາງວັດທະນະທຳ, ບໍ່ແນ່ເວົ້າໄດ້ເລີຍວ່າເປັນມໍລະດົກພຸດທະວັດທະນະທຳຂອງໂລກກໍວ່າໄດ້. ເປັນຫຍັງທີ່ໜ້າສົນໃຈແຮງ. ອີ່ພໍ່ມີຫຍັງອີກຕື່ມບໍ່ ຢາກຈະຝາກໄວ້ໃນຕອນທ້າຍ? ຂໍອະນຸຍາດທີ່ຜູ້ຂ້າໄດ້ເວົ້າໄປຫັ້ນນະ ອາດຈະຖືກແດ່ບໍ່ຖືກແດ່ ມັນແລ້ວແຕ່ທາງພວກລູກພວກຫຼານ ພວກນັກວິຊາການສະໄໝໃໝ່ນີ້ ຈະຕ້ອງໄປຊອກຄົ້ນຫາຄວາມຈິງ. ສິ່ງທີ່ຜູ້ຂ້າເຊື່ອ ແລະ ເວົ້າມາໃນການວິເຄາະຂອງຕົນເອງນັ້ນນະ ແມ່ນອີງຕາມເອກະສານທັງເປັນຫຼັກການກໍມີ ແລະ ທັງເປັນຕຳນານ ທີ່ບັນພະຊົນ ບັນພະບຸລຸດພວກເຮົາສະໄໝກ່ອນໄດ້ຂຽນເປັນຕຳນານ ຫຼື ໃນຮູບນິຍາຍໄວ້. ແນ່ນອນວ່າການວິເຄາະວິໄຈທ່ອງແທ້ ອັນທີ່ແທ້ຈິງນັ້ນ ມັນແມ່ນອັນໃດແທ້, ສັດຈະທຳນັ້ນມັນຢູ່ທາງໃດ, ມັນຢູ່ທີ່ໃດ, ຢູ່ບ່ອນໃດ, ຄົງຈະຕ້ອງໄດ້ສືບຕໍ່ ເພາະວ່າທຸກສິ່ງທຸກຢ່າງທີ່ພົບມານັ້ນ ຄົງບໍ່ສາມາດຖືໄດ້ວ່າແນ່ນອນໝົດທຸກອັນ ແລະ ຫຼືວ່າໄທເຮົາມັກເວົ້າວ່າເດັດຂາດ. ການຄົ້ນພົບຄວາມສັນນິຖານກໍດີ ຫຼືວ່າສິ່ງທີ່ເວົ້າມາຫັ້ນ ຢ່າສູ່ຟ້າວໄປຖືວ່າມັນແມ່ນຄວາມແນ່ນອນ ຫຼື ເດັດຂາດໝົດ. ໂດຍ ເຂົາເອີ້ນວ່າ absolute, absolu ພາສາຝຣັ່ງຫັ້ນ ເຮົາຕ້ອງວ່າເປັນ relative, relative ພາສາອັງກິດອາດຈະແນວນັ້ນ. ມັນອາດຈະຍັງມີອີກມຸມໜຶ່ງທີ່ພວກເຮົາບໍ່ເຫັນເນາະ. ເພາະວ່າປະຫວັດສາດເນີ້ຍ ມັນຈະຕ້ອງເປັນການສືບຕໍ່ໄປ. ເຈົ້າ. ບາງເທື່ອມື້ນີ້ພົບອັນນີ້ ແຕ່ມື້ໜ້າອາດຈະພົບອັນໜ້າ. ສົມມຸດວ່າ ເກາະເຂີນ ສຸວັນນະຄົມຄຳ ທີ່ເຮົາພົບມາແລ້ວ ມັນຍັງບໍ່ໝົດ. ແມ່ນໆໆໆ. ບັດນີ້ ດູກພະພຸດທະເຈົ້າຢູ່ໃນທາດຫັ້ນນະ ເຫັນແລ້ວບໍ່? ຍັງບໍ່ທັນໄດ້ເຫັນ, ຍັງຖ້າຄຳຕອບຢູ່, ຍັງຖ້າການພິສູດຢູ່ອີກ. ຖ້າມື້ໜ້າຄົ້ນພົບ ແລ້ວຈາລຶກມີແຕ່ອັນດຽວຫັ້ນບໍ່? ພວກເຮົາຍັງບໍ່ທັນຮູ້ ອາດຈະມີຫຼາຍຈາລຶກ. ຢ່າຟ້າວຕັດສິນຊັ້ນນະເນາະ ພໍ່ເນາະ. ແລະ ນີ້ຄືພູມພື້ນແຜ່ນລາວ ລາຍການດີໆ ທີ່ເວົ້າເຖິງຕຳນານເລົ່າຂານ, ເວົ້າເຖິງປະຫວັດສາດ, ເວົ້າເຖິງວັດທະນະທຳ ແລະ ຄວາມເປັນລາວ. ຕ້ອງຂໍຂອບໃຈທ່ານຜູ້ຊົມທຸກທ່ານທີ່ຕິດຕາມລາຍການຂອງພວກເຮົາ. ຫວັງວ່າຈະຊ່ວຍກັນກົດໄລກົດແຊ ຄັນຫາກວ່າຢາກຈະໃຫ້ລາຍການດີໆແບບນີ້ດຳລົງຕໍ່ໄປ, ເປັນກຳລັງໃຈໃຫ້ກັບທີມງານຂອງພວກເຮົາໄດ້ທຸກຊ່ອງທາງ, ກົດໄລກົດແຊເດີ ຫຼື ສະແດງຄຳຄິດຄຳເຫັນເຂົ້າມາເພີ່ມຕື່ມໄດ້ໃນຂໍ້ມູນທີ່ທ່ານນັ້ນໄດ້ຮູ້ ເພື່ອວ່າຈະໄດ້ຕື່ມເຕັມໜ້າປະຫວັດສາດໃຫ້ກັບຄົນລຸ້ນຫຼັງຫັ້ນໄດ້ຮູ້ກັນອີກຕື່ມ. ແລະ ທີ່ສຳຄັນຄື ອີ່ພໍ່ຫຸມພັນເພິ່ນກໍໄດ້ເວົ້າວ່າ ຢ່າສູ່ຟ້າວຕັດສິນຫຍັງ ເພາະວ່າເລື່ອງຂອງປະຫວັດສາດຍັງຊິໄດ້ຄົ້ນຄວ້າໄປອີກຕື່ມເນາະພໍ່ເນາະ. ແລະ ກໍມ່ວນຫຼາຍ. ທີ່ສຳຄັນ ມື້ນີ້ຕ້ອງຂໍຂອບໃຈພໍ່ຫຸມພັນ ລັດຕະນະວົງ ຫຼາຍໆ ທີ່ມາໃຫ້ຂໍ້ກະຈ່າງແຈ້ງແກ່ພວກເຮົາໃນມື້ນີ້. ຍັງຈະມີອີກເລື່ອງລາວ ຫຼາຍໆເລື່ອງລາວທີ່ພວກເຮົາຈະໄດ້ມາລົມກັບພໍ່ຫຸມພັນ ລັດຕະນະວົງ. ແຕ່ສຳລັບມື້ນີ້ ພູມພື້ນແຜ່ນລາວ ຂໍລາໄປກ່ອນ. ສະບາຍດີ.